ະບາຍດີພໍ່ແມ່ພີ່ນ້ອງ ມາຮັບຊົມ ຮຽນຮູ້ການປູກໄຜ່ຂອງສາດສະດາຈານໂອ ໃຊ້ຫຼັກການນີ້ຮັບຮອງວ່າໄດ້ຜົນ ລອງເອົາໄປນຳໃຊ້ເບິ່ງເດີ້. ໜຶ່ງ ນຳເຫຼັກມາ ທັງໃຫ້ປ້ອງມັນແຕກ. ປ້ອງມັນລວກແລ້ວ ຈາກນັ້ນກໍນຳນ້ຳມາເທໃສ່ ເຮົາຕ້ອງປູກຍາມແລ້ງ ໃຊ້ວິທີນີ້ ປູກ 100 ຕົ້ນ ອອກຢູ່ 99 ຕົ້ນ ວິທີນີ້ໄດ້ຜົນ 99% ລອງໄປນຳໃຊ້ເບິ່ງເດີ້.